ຳລາຍຄວາມຈະເລີນກ້າວໜ້າຂອງຊີວິດເຮົາ. ຂໍ້ທີໜຶ່ງ ບໍ່ມີເວລາ. ທຸກຄົນມີເວລາ 24 ຊົ່ວໂມງຄືກັນ ເທົ່າກັນ, ແຕ່ເປັນຫຍັງບາງຄົນຈຶ່ງເຮັດບໍ່ໄດ້ໃນສິ່ງທີ່ເຮົາເຮັດ? ຄວາມຈິງແລ້ວບໍ່ມີໃຜດອກສົນໃຈວ່າມື້ໜຶ່ງນີ້ເຮົາເອົາເວລາໄປເຮັດຫຍັງແດ່, ແຕ່ເຂົາຈະເບິ່ງພຽງແຕ່ຜົນລັບຂອງເຮົາເທົ່ານັ້ນ. ຖ້າເຮົາບໍລິຫານເວລາບໍ່ໄດ້ດີ, ຜົນລັບຂອງຊີວິດເຮົາກໍຈະບໍ່ສາມາດຕອບໂຈດທີ່ເຮົາຕ້ອງການ. ຂໍ້ສອງ ເຮັດບໍ່ເປັນ. ທຸກຄົນລ້ວນແຕ່ມີຄັ້ງທຳອິດດ້ວຍກັນທັງນັ້ນ. ການທີ່ເຮົາເຮັດບໍ່ເປັນບໍ່ໝາຍຄວາມວ່າເຮົາເຮັດບໍ່ໄດ້. ມື້ນີ້ຖ້າເຮົາຢາກຮູ້ວ່າຄວາມສາມາດຂອງເຮົາເນາະ ສາມາດເຮັດຫຍັງໄດ້ແດ່ໃນສິ່ງທີ່ເຮົາບໍ່ເຄີຍເຮັດມາກ່ອນ, ກໍລອງຕັດສິນໃຈລົງມືເຮັດເບິ່ງ. ແຕ່ຖ້າມົວຊອກຫາຂໍ້ອ້າງວ່າເຮົາເຮັດບໍ່ເປັນ, ເຮົາເຮັດບໍ່ໄດ້ໄປເລື້ອຍໆ, ຕໍ່ໄປຂ້າງໜ້າເນາະ ມື້ໜຶ່ງເຮົາຈະບໍ່ສາມາດເຮັດຫຍັງເປັນແທ້ຈິງເລີຍ. ຂໍ້ສາມ ບໍ່ໄດ້ຮຽນມາທາງນີ້, ບໍ່ມີຄວາມຮູ້ດ້ານນີ້. ຄວາມຈິງແລ້ວຄວາມຮູ້ເນາະ ບໍ່ໄດ້ມີຢູ່ໃນສະເພາະແຕ່ຮົ້ວມະຫາວິທະຍາໄລເທົ່ານັ້ນ. ໃບປະລິນຍາ, ໃບປະກາດ ບໍ່ໄດ້ເປັນຕົວກາຣັນຕີຄວາມສຳເລັດໃນອະນາຄົດຂອງເຮົາຢ່າງດຽວ. ຖ້າຫາກທ່ານເອງເລືອກທີ່ຈະຢຸດການຮຽນຮູ້, ມື້ນີ້ເນຍຫ້າມຈົ່ມເລີຍເນາະວ່າຊີວິດຂອງເຮົາເປັນຫຍັງບໍ່ຈະເລີນກ້າວໜ້າ, ເພາະມັນຈະບໍ່ມີວັນທີ່ເກີດຂຶ້ນຢ່າງແນ່ນອນ. ຂໍ້ທີສີ່ ຍັງບໍ່ພ້ອມ. ຄຳນີ້ສາມາດແຍກໄດ້ເປັນສອງມຸມດ້ວຍກັນ. ທັງນີ້ຕ້ອງເບິ່ງວິໄສທັດຂອງເຮົາດ້ວຍເນາະ ວ່າເຮົາເອງເປັນຄົນທີ່ກຳລັງລໍໂອກາດ ຫຼື ເຮົາເອງເປັນຄົນຂີ້ຄ້ານແທ້. ວິທີສັງເກດຕົວເອງງ່າຍໆ ກໍຄື ຖ້າວ່າມື້ນີ້ເຮົາກຳລັງລໍຖ້າໂອກາດ, ເຮົາກໍຄືຈະມີຄວາມພ້ອມຢູ່ແລ້ວ, ພ້ອມທີ່ຈະເຮັດ, ພ້ອມຈະລົງມືຢູ່ແລ້ວ, ພຽງແຕ່ລໍຖ້າໂອກາດທີ່ເໝາະສົມ ແລ້ວກໍຕັດສິນໃຈລົງມືທັນທີ. ເຊິ່ງຕ່າງຈາກຄົນທີ່ຂີ້ຄ້ານ, ເພາະຕໍ່ໃຫ້ມີໂອກາດມາຮອດມາເຖິງ, ໃຫ້ມີໂອກາດທີ່ເໝາະສົມເຂົ້າມາ, ເຮົາກໍບໍ່ພ້ອມທີ່ຈະ ແລະ ບໍ່ເກີດການລົງມື. ທີຫ້າ ບໍ່ມີສິ່ງໃໝ່ເຮັດແລ້ວ. ປະໂຫຍກນີ້ສາມາດຕີຄວາມໝາຍງ່າຍໆ ກໍຄືຂີ້ຄ້ານນັ້ນແຫຼະເນາະ. ຄຳວ່າໃໝ່ໆ ໝາຍເຖິງການເຮົາສ້າງສິ່ງໃໝ່ໆ, ແຕ່ເຮັດສິ່ງເດີມໆໃຫ້ດີຂຶ້ນ ກໍຖືວ່າເປັນເລື່ອງໃໝ່ໆສຳລັບເຮົາ. ຂໍ້ທີຫົກ ບໍ່ມີເງິນ. ຄຳວ່າບໍ່ມີເງິນບໍ່ແມ່ນປະໂຫຍກຄຳຖາມ, ເພາະສະນັ້ນທ່ານຈະບໍ່ສາມາດໄດ້ຄຳຕອບແນ່ນອນ. ເຮົາຄວນຈະຖາມຕົວເອງວ່າ ເຮົາຈະຫາເງິນຈາກຊ່ອງທາງໃດໄດ້ແດ່ ໃນມື້ທີ່ເຮົາບໍ່ມີເງິນ. ສັງເກດເບິ່ງເສດຖີ ແລະ ຄົນລ່ຳລວຍລະດັບໂລກຫຼາຍໆຄົນໃນປັດຈຸບັນເນາະ, ເຂົາເຈົ້າເກີດມາຈາກການທີ່ເປັນຄົນຈົນ, ຈາກການທີ່ບໍ່ມີເງິນທັງນັ້ນ, ແຕ່ເຂົາເຈົ້າບໍ່ໄດ້ຍອມແພ້ ແລະ ພະຍາຍາມສ້າງເນື້ອສ້າງຕົວຕົວເອງຂຶ້ນມາ ຈົນສາມາດລ່ຳລວຍ. ບໍ່ມີເສດຖີຄົນໃດລ່ຳລວຍຈາກການປະຢັດລາຍຈ່າຍ, ແຕ່ເຂົາລ່ຳລວຍຈາກການຫາຫົນທາງຊອກຫາລາຍໄດ້. ບໍ່ມີເສດຖີຄົນໃດລ່ຳລວຍຈາກການທີ່ເຮັດວຽກງ່າຍ, ແຕ່ລ່ຳລວຍຈາກການທີ່ເຮັດວຽກຍາກ, ແກ້ໄຂບັນຫາຍາກໆໃຫ້ກັບຜູ້ຄົນໄດ້. ບໍ່ມີເສດຖີຄົນໃດລ່ຳລວຍຈາກການເຮັດວຽກໜັກ, ແຕ່ເຂົາລ່ຳລວຍຈາກການເຮັດວຽກຢ່າງສະຫຼາດ. ບໍ່ມີເສດຖີຄົນໃດທີ່ລ່ຳລວຍຈາກການທີ່ຄິດຫຼາຍ, ແຕ່ເຂົາລ່ຳລວຍຈາກການທີ່ຄິດຢ່າງສະຫຼາດ, ຄິດສະເພາະທີ່ເລື່ອງຈຳເປັນ. ບໍ່ມີເສດຖີຄົນໃດທີ່ເຂົາເຈົ້າເນຍລ່ຳລວຍຈາກການຂາຍແຮງ, ແຕ່ລ່ຳລວຍຈາກການຂາຍໄອເດຍ. ບໍ່ມີເສດຖີຄົນໃດທີ່ລ່ຳລວຍຈາກການປະຕິເສດໂອກາດ, ແຕ່ເຂົາຈະພະຍາຍາມປ່ຽນທຸກເວລາໃຫ້ເປັນໂອກາດ, ແລ້ວມາສ້າງຕົວເອງໃຫ້ລ່ຳລວຍຂຶ້ນມາ. ໃຈທຸກທ່ານທີ່ຕິດຕາມເນາະ, ຊື່ໃຈ